ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ມື້ນີ້ອຸ່ນກໍຊິມາປົ່ນເຫັດ ວ່າປົ່ນຊີ້ນພີ່ນ້ອງ ໃສ່ຂ່າເນາະພີ່ນ້ອງເນາະ ໃສ່ຂ່າ ຈີ່ຂ່າ ແລ້ວກໍມີຫອມແດງນຳ ໝາກເຜັດນຳພີ່ນ້ອງ. ແລ້ວກໍຊິແກງເຫັດນຳເດີພີ່ນ້ອງເດີ. ເຫັດນີ້ກໍມັນຫຼາຍໂພດ ເຮົາກໍຊິເອົາອອກພີ່ນ້ອງ ຊິແກງພໍດີຕັກຫັ້ນນະ ຊິເກັບອອກນຳເດີພີ່ນ້ອງເດີ. ແມ່ບ້ານເອົາຫຍັງອັນນັ້ນນີ້ບໍ່? ເອົາເດັກນ້ອຍບໍ່ ຫຼືວ່າເອົາຫຍັງ? ຊິເປັນບໍ່? ເກັບໃສ່ຖ້ວຍນີ້. ເກັບໃສ່ຖ້ວຍຫັ້ນລະ ລວກອອກ. ຈີ່ແລ້ວລະພີ່ນ້ອງ ຂ່າອຸ່ນກໍຊິມາຕຳເດີພີ່ນ້ອງເດີ ຕຳໃສ່ແຈ່ວໃສ່ຊີ້ນຫັ້ນລະ ຕຳໃຫ້ມັນແຫຼກໆ. ມື້ນີ້ກໍຊິຫຼາຍໆຄົນແດ່ເດີພີ່ນ້ອງເດີ ເພາະວ່າມີຍາດທາງເມຍບ່າວຕາຖຳເພິ່ນມາຢູ່ໃນເຮືອນນີ້ແຫຼະ ອຶ້ນໆຢູ່ ເພິ່ນມາຫາວຽກເຮັດເດີພີ່ນ້ອງເດີ. ມາຫາງານເຮັດພີ່ນ້ອງເອີຍ. ມື້ອື່ນນີ້ລະຈຶ່ງໄປຫາວຽກແຖວເຊໂນນີ້ລະໃຫ້ເຮັດ ຄືວ່າ ອັນ ຢູ່ບ່ອນອັນ ນາງຄິງເຮັດນະ ເພິ່ນກໍຢາກໄດ້ຄົນພີ່ນ້ອງເອີຍ ເດືອນໜຶ່ງ 3 ລ້ານ ກິນຢູ່ນຳເພິ່ນນະພີ່ນ້ອງເນາະ. ຫາກແຕ່ວ່າເປັນແມ່ຄົວພີ່ນ້ອງເອີຍ. ດຽວມື້ອື່ນຈະໄປຖາມເບິ່ງນະ ຮ້ານຈີນນຳແດ່ ຮ້ານຈີນກະຂາຍເຄື່ອງນຳຈີນແຫຼະພີ່ນ້ອງ ໃນຕະຫຼາດຫັ້ນແຫຼະ. ແຕ່ວ່າຊິຖາມເບິ່ງລາຍລະອຽດ ບໍ່ ພັກເຊົານຳບໍ່ ກິນຢູ່ນຳບໍ່ນະພີ່ນ້ອງ. ເຮົາກໍຊິຖາມຫຼາຍໆ. ມື້ນີ້ຖາມວຽກໃຫ້ສອງບ່ອນ ໂຮງງານນິຈິກະ ເຂົາເອົາຄົນເຕັມແລ້ວ ມີແຕ່ຢາກໄດ້ແບບວ່າໄປເຮັດວຽກເໝົາຫັ້ນແຫຼະ ເອົາ ແຕ່ວ່າງານກິນເງິນເດືອນຫັ້ນແຫຼະ ບໍ່ມີ ເອົາຄົນແລ້ວ. ເອົາໝາກເຜັດລົງ. ວ້າຍ ເຫ້ຍແລ້ວ. ປ້າ ມັນຄືວ່າຢູ່ໃນນີ້ ໃນຂ້າງ ເຕົ້ານົມມັນນະ. ຢາກນອນອັນນີ້. ຕຳໝາກເຜັດພີ່ນ້ອງ. ເບິ່ງກ່ອນ ຊິຖາມເບິ່ງ. ເບິ່ງພີ່ນ້ອງ ນ້ອງເມຍຕາຖຳກໍມາ ເມຍຕາຖຳກໍມາ. ສະບາຍດີ ສະບາຍດີພີ່ນ້ອງ. ຊື່ແນວໃດນີ້? ສະບາຍດີແດ່. ສະບາຍດີ ຊື່ສາວກົງ. ຊື່ກົງບໍ? ກົງ ອິນແສງ ພີ່ນ້ອງ. ຕິດຕໍ່ໃຫ້ບ່າວອຸ້ຍ. ຕິດຕໍ່ໃຫ້ໝູ່ເຈົ້າເລີຍເຮີ້ຍ. ອ້າວ ໂສດ ໂສດເດ້ນີ້ເດ້ ໂສດເດ້. ໂສດບໍ? ບໍ? ໂສດເດ້. ແລ່ນອອກທາງ ແລ້ວ ແມ່ເພິ່ນມາ ແມ່ກໍໄປລ້ຽວຫຼັງ ອອກທາງແລ້ວ ພາກເຮືອນສາວນ້ອຍ ລາວເຫັນຢືນໃນກາງທາງເລີຍ ກາງທາງ ກາງທາງ ກາງທາງຢາງເລີຍ. ຖືກເນາະ. ລາວເຫັນລາວອຸ້ມມາສົ່ງ ລາວວ່າລົດ 10 ລໍ້ກຳລັງແຊງກັນ ລາວເວົ້າ. ຢືນກາງທາງເລີຍ. ຫົວອັດໃນຫົວ. ເອົ້າ ນາງອິນແຫຼະ ເພິ່ນຂີ່ລົດອອກໄປພັດບໍ່ອັນນະ ຂ້ອຍລະບໍ່ໄດ້ຫຼຽວຫຼັງ ຄິດວ່າບໍ່ໄດ້ສົງໄສ. ແຕ່ແນວຫຍັງວ່າ ໂອ້ຍ ຕາຍລະ. ມັນຈື່ ລະວັງ. ມັນບໍ່ຖືກຂ້ອຍໄປໃຫ້ ມັນຈື່ແຫຼະ ມັນຈຶ່ງແລ່ນໄປນຳເຈົ້າຫະ. ຊິບໍ່ໄປໃຫ້ ໃຫ້ມັນຈື່ຮອດສຽງເລີຍ ຈື່ຮອດບາດຍ່າງ. ບ່າວເຕ້ມານອນເຮືອນມື້ນີ້ພີ່ນ້ອງເອີຍ. ຫົວຫຍຸ້ງຫົວຫຍອງເນາະ. ສົ່ງເສື້ອຊັກຂ້ອຍຢູ່ບໍ່? ຕາກເດ້ ຊັກແລ້ວ ໂອ້ຍ ຊັກໃຫ້ແລ້ວເຮີ້ຍເອີຍ. ມັນຈື່ຫັ້ນ ມັນຕິດ ມັນອັນນັ້ນ ມັນຕິດເຄື່ອງ ມັນຕິດນ້ຳ ດົມ. ເອົາຫອມແກ້ມແມ່ແດ່ ຫອມແກ້ມແມ່ນະ ຫອມແກ້ມແມ່ແດ່. ຄຸຍແຫຼະ ໄວ້ ຫອມແກ້ມແມ່ແດ່. ບໍ່ຄິດຮອດບໍ່ແມ່ຫະ ບໍ່ຄິດຮອດບໍ່? ແກະຂີ້ດັງເສີຍ. ບໍ່ໄດ້ ບໍ່ໄຜ ຕິດນຳບໍ່? ໄປແປງໄດນ້ຳບໍ່ອອກ. ນີ້ກໍມາໃສ່ຫອມແດງເດີພີ່ນ້ອງເດີ ທີ່ເຮົາຈີ່ຫັ້ນແຫຼະ ມາຕຳໃໝ່. ລຸງລອງເອົາເປີດເບິ່ງດູ ລອງເອົາມືໃຫ້ປ້າ ຈາກຊອຍແລ້ວກໍເອົາມາຕຳເດີພີ່ນ້ອງເດີ. ຊອຍເປັນຕອນນ້ອຍໆ ນ້ອຍໆ ແບບນີ້ ເອົາມາຕຳ. ນີ້ກໍຊິມາໃສ່ແປ້ງນົວ ໃສ່ຫຼາຍແຊບຫຼາຍ. ໃສ່ຫຼາຍແຊບຫຼາຍ. ເອົາ ຕຳ ໃສ່ປາແດກຂວດລົງໄປເດີຈ້າ. ຢ້ານມັນເຄັມເນາະ ພໍລະ. ໂອ້ ເຄັມນີ້ແລ້ວເລີຍ ກິນບໍ່ໄດ້. ໃສ່ຜັກຫອມລົງໄປເລີຍ. ເອົາ ຕຳນວນໆໃສ່ກັນ. ຂວດຂຶ້ນມາຕົວລຸ່ມ. ຕຳແຈ່ວຊີ້ນ. ບາດນີ້ກໍຕຳເຂົ້າເບືອ ຊິແກງເຫັດຕໍ່ຈ້າ ບາດນີ້. ຕື່ນແລ້ວຈ້າ. ໂອ້ໂຕ ຕື່ນແລ້ວ. ຕື່ນແລ້ວກໍໃຫ້ກັນແລ້ວຈ້າ. ສະບາຍດີພີ່ນ້ອງ ສະບາຍດີ. ເອົາເສື້ອເດີພີ່ນ້ອງ. ຕື່ນແລ້ວ ຕື່ນແລ້ວກໍໄຫ້. ອ້າວ ບໍ່ຖ່າຍ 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 ບໍ່ຖ່າຍແລ້ວ. ບໍ່ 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 ບໍ່. ແຈ່ວຊີ້ນເຮົາກໍແລ້ວຮຽບຮ້ອຍ. ເປັນຕາແຊບບໍ່ພີ່ນ້ອງ? ນີ້ເຫັດເຮົາ ເຮົາຊິແກງເດີພີ່ນ້ອງເດີ. ແກງສ່ຳນີ້ ແກງປະມານນີ້ພີ່ນ້ອງ. ຊິມາແກງເຫັດ ແກງເຫັດ. ເຫັດກໍມີເຫັດອັນນະ ເຫັດເຜາະ ເຫັດເຜິ້ງ ເຫັດລະໂງກແດ່ພີ່ນ້ອງເອີຍ. ເຫັດລະໂງກກໍສອງສາມດອກ ເຫັດເຜິ້ງຫຼາຍຢູ່ພີ່ນ້ອງ. ແລ້ວກໍມີເຫັດກະແປ້ງແດ່ ມີຈິລໍແດ່ພີ່ນ້ອງ. ນີ້ເດ້ ຊິແກງພີ່ນ້ອງ. ໃສ່ຜົງນົວລົງໄປ. ເອົາເຂົ້າເບືອມາລົງ ບາດນີ້ກໍໂອເຄ. ໃສ່ເຂົ້າເບືອລົງໄປເນາະພີ່ນ້ອງເນາະ. ເຂົ້າເບືອຫຼາຍ ແກງເຫັດກໍໜຽວແລ້ວບັດນີ້. ລືມແລ້ວ ບໍ່ມີເທົ່າໃດໃສ່ໃຫ້ໝົດ. ເຮົາກໍໃສ່ນ້ຳຫຼາຍໆເອົາພີ່ນ້ອງເອີຍ. ໄປລ້າງໃບຜັກຕິ້ວ ໃບຜັກຕິ້ວ. ຕ້ອງປາແດກໃສ່ເດີພີ່ນ້ອງເດີ. ໃຫ້ມັນເຄັມ. ໄຂ່ໝົກຊີມພີ່ນ້ອງ. ປົ່ນຊີ້ນແຊບ ເພິ່ນວ່າແຊບອີ່ຫຼີເດ້ປ້າ ເພິ່ນວ່າ. ແຊບບໍ່ໝົກ? ແຊບ. ເຮັດແນວໃດແຊບ? ຍົກໂປ້. ແຈ່ວຊີ້ນສາຂາພີ່ນ້ອງນີ້ເດ້. ແຈ່ວຊີ້ນສາຂາ ບໍ່ມີຫຍັງພີ່ນ້ອງ. ແບບນີ້ກໍແຊບແລ້ວເນາະໝົກເນາະ. ເອົາ ຊີມ ຊີມ. ອົ້ນວ່າຈາງພີ່ນ້ອງ ຢາກຕື່ມເກືອໃສ່. ຖ້າວ່ານ້ອງໄພ້ກັບຈາງບໍ່? ພໍດີແລ້ວບໍ່? ພໍດີບໍ່ໝົກ? ຊີມເບິ່ງດູລະ. ໃສ່ອີກເຂັມໜຶ່ງ ພໍດີແລ້ວ. ພໍດີເນາະ. ແມ່ນບໍ່? ພໍດີລະ ພໍດີລະ ພໍດີຊະ. ໂອ້ ສະຫຼຸບທາງນີ້ກິນເຄັມນະນີ້ ອົ້ນນີ້ພີ່ນ້ອງເອີຍ. ເຄັມໜ້ອຍໜຶ່ງ. ເອົາໃສ່ອິນ ຜັກຕິ້ວຫະ. ໃສ່ແລ້ວບໍ່? ເອີ ເອົາໃສ່ຜັກຕິ້ວຫະ ເອົາຜັກຕິ້ວລົງກ່ອນ. ເອີ ດຽວຜັກອີ່ຕູ່ນຳຫຼັງ. ຜັກອີ່ຕູ່ໄດ້ໝົກ ເອົາຜັກອີ່ຕູ່ມາ. ຜັກອີ່ຕູ່ຍັງມີລ້າງ. ເທຖິ້ມນ້ຳໃນກະຊາມ ໃນຊິງ ເອົາເຄິ່ງໜຶ່ງເດີ. ເອີ ເອີ ເອົາເບື້ອງນັ້ນ ເອີ ລ້າງ ເອີ ນ້ຳໃນກະຊາມມາເທຖິ້ມ. ເອີ ແລ້ວຕັກໃສ່ກະຊາມຫັ້ນ ລ້າງໃສ່ກະຊາມຫັ້ນ. ພາເຂົ້າສອງພາເດີພີ່ນ້ອງເອີຍ ມື້ນີ້ຄົນຫຼາຍເນາະ. ມີແຕ່ຖ້າເພິກໄຟຕູ້ລົງພີ່ນ້ອງເອີຍ. ໂອ້ຍ ເຮີ້ຍ ເຮັດກິນເຂົ້າກິນນ້ຳພຸ້ນແຫຼະ ແກງເຫັດກໍແລ້ວລະ. ເອົາໃສ່ກະໂຕກນຸກ. ຕົ້ມແລ້ວບໍ່ປ້າ? ເອົາໃສ່ຕູ້ໃສ່ແລ້ວ. ແມ່ນບໍ່? ໃສ່ແລ້ວ ແລ້ວກໍໂປ້ງ. ແມ່ນບໍ່? ໂປ້ງໃນຫັ້ນແຫຼະ ຂ້າງນີ້ແຫຼະ ແລ້ວຕັກໃສ່ຖ້ວຍ. ອັນນີ້ກໍເອົາຈານມາແບ່ງເນາະ. ເອົາລູກກ່ອນເດີ ກ່ອນຊິແບ່ງ ກ່ອນຊິຕັກແບ່ງ. ເອົາ ຊ້ອນ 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 ອອດ ອອດ ແອດ ຈ້ອງ. ອັນນີ້ພາເຮົາ ອັນນີ້ພາເຈົ້າ ຕັກ ຕັກໂລດ ມາຕັກຫຼາຍໆ. ໄປ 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 ເຈົ້າພໍ່ຊິແປງໄປ ໂຕນີ້ໄດ້ມາເຮືອນເລີຍເນາະ. ມາເຮືອນລະແອບພໍ່ໄດ້ເຖົ້ານີ້ໄດ໋. ບໍ່ໄດ້ແອບ ພໍ່ຍັງມີວຽກ ພໍ່ມີວຽກຫຼາຍຢູ່ເວີຍ. ເອົາບ່ວງມາໃສ່ໝູສຸຕິ ແລ້ວໄຟກໍສະຫຼຸດຢູ່ ດຽວເອົາໝໍ້ອື່ນມາຕັ້ງ. ໝໍ້ເຂົ້າໝໍ້ເກືອມີ ມີຈັບບໍ່? ມີ ບໍ່? ບໍ່ມີແລ້ວ ບໍ່ມີ. ຂ້າແມ່ເຖົ້ານະກະ ຂ້າກໍລໍໃຫ້ໜ້ອຍດຽວ ແລ້ວລະພີ່ນ້ອງ. ໂຕ ແລ້ວລະ ກິນເຂົ້າແລ້ວໂຕ. ເອົາໂຕຍັງໃດ ບອກສະເພາະກິນບັກກ້ຽງກິນ. ແລ້ວລະພີ່ນ້ອງເອີຍ ພາເຂົ້າພານ້ຳເຮົາກໍໄດ້ ຍໍໄປນີ້. ຫິວເຂົ້າ ໄປ ພາຊິເຈົ້າອັນຫາ ອັນນີ້ພາຊຸຂ້ອຍ ອັນນີ້ຄືກັນພີ່ນ້ອງເອີຍ ມີໜໍ່ໄມ້ສີ່ຍອດຄືກັນ ແກງເຫັດປົ່ນຊີ້ນຄືກັນເດີພີ່ນ້ອງເດີ ພານ້ອຍໃຫຍ່ກໍສ່ຳກັນຫັ້ນນະ. ມົນຄືບໍ່ໂຕ ເອົາເຂົ້າຫາຕິດ ຫົວໂຫຼດທຸກໂຕເລີຍ. ຮ້ອນເຮີ້ຍ. ແບ່ງເຂົ້າກໍໄດ້ປ້າ. ກໍຢາກໃຫ້ ແອບ ພີ່ນ້ອງເອີຍ. ເອົາໄປແລ້ວພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າຈ້າ ບາຍ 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 ໂຕມຸກ ອີກຕິບໜຶ່ງເດີສາ ມາແບ່ງອີກຕິບໜຶ່ງ.